ສະບາຍດີ, ມື້ນີ້ຂ້າພະເຈົ້າເນາະ ອົງເດືອນ ອິນຕະນາມ ມື້ນີ້ໄດ້ມາລົງພື້ນທີ່ກັບອ້າຍຈັນທໍເນາະ ທີມງານບໍລິສັດລາມິຕ້າເຮົາ ໄດ້ມາຢ້ຽມຢາມພື້ນທີ່ສວນໝາກນາວຂອງອ້າຍຊີວາເນາະ ຢູ່ບ້ານເມືອງນ້ອຍ ເມືອງໄຊເສດຖາ ນະຄອນຫຼວງເຮົານີ້ລະ. ແຕ່ວ່າເພິ່ນເຄີຍບອກວ່າປູກໝາກນາວມາປີກວ່າແລ້ວເນາະ ເປັນປີ 7-8 ເດືອນ ເກືອບ 2 ປີລະ ໝາກນາວບໍ່ຄ່ອຍຈະໄດ້ຜົນ. ເພິ່ນກໍເລີຍມາປູກອີກລັອດໃໝ່ ເປັນອັນນີ້ລະ ເປັນລັອດໃໝ່ໄດ້ 8 ເດືອນເນາະ. ໃນ 8 ເດືອນນີ້ເພິ່ນມາໃຊ້ປຸ໋ຍເຟີໂຕພລັສຂອງເຮົາເນາະ ສະແດງວ່າຜົນໄດ້ຮັບໃນການໃຊ້ປຸ໋ຍເຟີໂຕພລັສໃນໄລຍະ 8 ເດືອນນີ້ ມີຄວາມແຕກຕ່າງ, ຜົນໄດ້ຮັບມີຄວາມແຕກຕ່າງຈາກການປູກປີໜຶ່ງກັບ 8 ເດືອນເນາະ. ຕົວນີ້ເປັນ 8 ເດືອນ ສັງເກດໄດ້ງ່າຍໆ ກໍຄືຈະເຫັນເປັນໝາກນະ ເປັນກ້ອນເປັນກ້ອນເລີຍ. ຕົວນີ້ເປັນ 8 ເດືອນ ໝາກນາວ 8 ເດືອນ ຈະເຫັນເປັນໝາກໃສໆ ບໍ່ມີຄາບຂາວ ບໍ່ມີເປັນໝາກດອນເນາະ. ຕາມໝາກນາວ ຄືໝາກນາວທົ່ວໄປຈະເປັນຄາບຂາວ ມີໝາກດອນ ຄືການຜົນໄດ້ຮັບກໍຕີຕະຫຼາດບໍ່ໄດ້ເນາະ. ສະນັ້ນ ຫຼັງຈາກທີ່ມາໃຊ້ເຟີໂຕພລັສແລ້ວ ຈະເຫັນວ່າໝາກມັນຂຽວ ແລ້ວກໍໃສຂຶ້ນ ແລ້ວກໍເປັນດົກຂຶ້ນ. ບັດນີ້ເຮົາຈະໄປເບິ່ງເລີຍໂຕທີ່ປູກມາປີໜຶ່ງ ວ່າຜົນໄດ້ຮັບແຕກຕ່າງຈາກໝາກນາວ 8 ເດືອນໄດ້ຈັ່ງໃດ. ເຮົາໄປເບິ່ງນຳກັນເລີຍ. ມາພີ້ເລີຍເນາະ. ຕົວນີ້ເນາະ ຕົວຢ່າງ ຕົວນີ້ຄືໝາກນາວທີ່ປູກມາໄດ້ປີໜຶ່ງລະ ຜົນໄດ້ຮັບມັນເປັນຈັ່ງຊີ້ເນາະ. ຄືຕິດໝາກກໍຈະເປັນແຄ່ຕິດແຕ່ໝາກດຽວ ບໍ່ເປັນກ້ອນ ແລ້ວກະເບິ່ງຍອດກໍຈະບໍ່ມີຍອດທີ່ມັນແຕກອອກມາອີກ ກໍບໍ່ເຫັນມີເລີຍ. ສະນັ້ນ ອັນນີ້ຄືໝາກນາວທີ່ປູກມາປີໜຶ່ງ ບໍ່ໄດ້ໃຊ້ປຸ໋ຍເຟີໂຕພລັສຂອງເຮົາ ແລະ ຈາກເພິ່ນທີ່ມາໃຊ້ປຸ໋ຍເຟີໂຕພລັສຂອງເຮົາແລ້ວ ຮູ້ສຶກວ່າເພິ່ນກາຣັນຕີກັບເຮົາເລີຍວ່າມີຄວາມໝັ້ນໃຈ. ຈະເຫັນເລີຍ ອັນນີ້ກໍໃຊ້ ປູກມາປີໜຶ່ງຄືກັນ ແຕ່ວ່າຜົນໄດ້ຮັບບໍ່ຄ່ອຍໄດ້ເລີຍ. ເພິ່ນປ່ຽນວິທີການໃຊ້ປຸ໋ຍ ເລີຍມາໃຊ້ປຸ໋ຍເຟີໂຕພລັສຂອງເຮົານີ້ເອງ. ສະນັ້ນ ເພິ່ນເຫັນວ່າໃຊ້ປຸ໋ຍເຟີໂຕພລັສແລ້ວ ໝາກມັນຈະດົກຂຶ້ນ ໃບຈະໃສຂຶ້ນ ຍອດກໍຈະແຕກຂຶ້ນ ເປັນຍອດໃຫຍ່ໆງາມໆ. ສະນັ້ນ ຜົນຕອບຮັບການໃຊ້ເຟີໂຕພລັສຖືວ່າສຸດຍອດເນາະ. ເພິ່ນກໍກາຣັນຕີມາ ສາມາດສອບຖາມໄດ້ເນາະ ບໍ່ໃກ້ບໍ່ໄກ ຢູ່ບ້ານເມືອງນ້ອຍ ຊຽງດາ ສວນຂອງອ້າຍຊີວາເນາະ ຫຼືວ່າຈະສອບຖາມຂ້າພະເຈົ້າກໍໄດ້ເນາະ. ຝາກເບີໂທໄວ້ 59445596 ເນາະ. ຂອບໃຈ.